ຄະນະປະຕິຮູບລັດວິສາຫະກິດ ແລະ ອົງການກວດສອບແຫ່ງລັດ ຈັບມືກັນປະສານງານວຽກງານກວດສອບກວດກາລັດວິສາຫະກິດ ໃຫ້ມີຄວາມເຂັ້ມແຂງຂຶ້ນກວ່າເກົ່າ. ພິທີເຊັນບົດບັນທຶກການຮ່ວມມືຂອດປະສານງານ ໄດ້ຈັດຂຶ້ນໃນວັນທີ 19 ມິຖຸນາ 2026 ທີ່ຜ່ານມາ ຢູ່ຫ້ອງວ່າການສູນກາງພັກ ໂດຍການເຂົ້າຮ່ວມຂອງປະລິນຍາເອກ ກີແກ້ວ ຈັນທະບູລີ ຮອງຫົວໜ້າຫ້ອງວ່າການສູນກາງພັກ ຜູ້ປະຈຳການຄະນະປະຕິຮູບລັດວິສາຫະກິດ, ທ່ານ ບຸນເລີດ ເທບວົງສາ ຮອງປະທານອົງການກວດສອບແຫ່ງລັດ, ບັນດາຄະນະປະຕິຮູບວິສາຫະກິດກະຊວງ, ມີຫົວໜ້າກົມ, ບັນດາທ່ານຄະນະອຳນວຍການລັດວິສາຫະກິດເຂົ້າຮ່ວມ. ປະລິນຍາເອກ ກີແກ້ວ ຈັນທະບູລີ ໄດ້ກ່າວວ່າ ການປະຕິຮູບລັດວິສາຫະກິດແມ່ນໜຶ່ງໃນບັນດາພາລະກິດສຳຄັນທີ່ພັກ ແລະ ລັດຖະບານວາງອອກ ເພື່ອແນໃສ່ສ້າງລະບົບເສດຖະກິດຕະຫຼາດຕາມທິດສັງຄົມນິຍົມໃຫ້ມີຄວາມເຂັ້ມແຂງ, ມີປະສິດທິພາບ ແລະ ຍືນຍົງ, ໂດຍສະເພາະແມ່ນການປັບປຸງລະບົບການຄຸ້ມຄອງການເງິນ, ການບັນຊີຂອງລັດວິສາຫະກິດ, ເຊິ່ງເປັນປັດໄຈສຳຄັນໃນການສ້າງຄວາມໂປ່ງໃສ, ກວດສອບໄດ້ ແລະ ສ້າງຄວາມເຊື່ອໝັ້ນໃຫ້ແກ່ສັງຄົມ. ໃນໄລຍະຜ່ານມາ ໄດ້ຮັບຮູ້ຢ່າງຈະແຈ້ງວ່າ ການຈັດຕັ້ງປະຕິບັດວຽກງານປະຕິຮູບລັດວິສາຫະກິດ ແມ່ນມີຄວາມຫຍຸ້ງຍາກ ແລະ ສັບສົນຫຼາຍດ້ານ, ພິເສດແມ່ນບັນຫາການກວດສອບການເງິນການບັນຊີຂອງບັນດາວິສາຫະກິດທີ່ຍັງບໍ່ທັນມີລະບົບ ຫຼື ລະບົບຍັງບໍ່ທັນສອດຄ່ອງຕາມລະບຽບກົດໝາຍ. ສະພາບດັ່ງກ່າວໄດ້ສ້າງຄວາມຫຍຸ້ງຍາກໃນການຕິດຕາມ, ກວດກາ ແລະ ປະເມີນຜົນການດຳເນີນງານທີ່ແທ້ຈິງ, ສົ່ງຜົນກະທົບຕໍ່ປະສິດທິພາບການຄຸ້ມຄອງ ແລະ ການນຳໃຊ້ຊັບສິນຂອງລັດ. ການປັບປຸງຄະນະປະຕິຮູບລັດວິສາຫະກິດ ແມ່ນມີຄວາມຈຳເປັນ ແລະ ສຳຄັນທີ່ສຸດ ເພື່ອຮັບປະກັນໃຫ້ສາມາດດຳເນີນໄປຢ່າງຖືກທິດທາງ, ເປັນລະບົບ ແລະ ບັນລຸເປົ້າໝາຍທີ່ວາງໄວ້. ການປັບປຸງຄັ້ງນີ້ບໍ່ພຽງແຕ່ເປັນການຫັນປ່ຽນດ້ານໂຄງສ້າງເທົ່ານັ້ນ, ຫາກຍັງເປັນການຍົກລະດັບຄວາມສາມາດໃນການວາງແຜນ, ການນຳພາ, ຊີ້ນຳ, ການກວດກາວຽກງານປະຕິຮູບໃຫ້ມີປະສິດທິພາບສູງຂຶ້ນ. ຜ່ານມາໄດ້ມີແຈ້ງການເລກທີ 97/ຄປລກ ລົງວັນທີ 3 ພະຈິກ 2025 ກ່ຽວກັບການກວດສອບການເງິນບັນຊີລັດວິສາຫະກິດ ໄດ້ກຳນົດທິດທາງ ແລະ ມາດຕະການໃນການຈັດຕັ້ງປະຕິບັດວຽກງານກວດສອບສຳລັບບັນດາວິສາຫະກິດ ແລະ ລັດວິສາຫະກິດປະສົມ. ແຈ້ງການສະບັບນີ້ໄດ້ວາງເປົ້າໝາຍໃຫ້ທຸກວິສາຫະກິດຕ້ອງໄດ້ຮັບການກວດສອບຈາກອົງການກວດສອບແຫ່ງລັດ ຫຼື ອົງການກວດສອບພາຍນອກເປັນປະຈຳ, ໂດຍແບ່ງອອກເປັນສາມກຸ່ມຄື ວິສາຫະກິດທີ່ມີລະບົບການເງິນການບັນຊີຖືກຕ້ອງ ໃຫ້ສືບຕໍ່ກວດສອບເປັນປົກກະຕິ, ວິສາຫະກິດທີ່ມີລະບົບແລ້ວ ແຕ່ຍັງບໍ່ໄດ້ຮັບການກວດສອບ ໃຫ້ເລີ່ມກວດສອບໃນສົກປີ 2026 ແລະ ວິສາຫະກິດທີ່ຍັງບໍ່ທັນສ້າງລະບົບ ໃຫ້ຮີບຮ້ອນສ້າງລະບົບ ແລະ ໃຫ້ອົງການກວດສອບ ກວດສອບແນະນຳ. ແຈ້ງການດັ່ງກ່າວໄດ້ສ້າງກົນໄກຊັດເຈນໃຫ້ແກ່ການຈັດຕັ້ງປະຕິບັດ, ພ້ອມທັງກຳນົດບົດບາດ ແລະ ໜ້າທີ່ຂອງຄະນະປະຕິຮູບໃນທຸກຂັ້ນໃຫ້ມີຄວາມຊັດເຈນ. ການເຊັນບົດບັນທຶກວ່າດ້ວຍການປະສານງານຄັ້ງນີ້ ແມ່ນມີບາດກ້າວທີ່ສຳຄັນໃນການສ້າງຄວາມເຂັ້ມແຂງ ໃນການສ້າງກົນໄກປະສານງານຂອງພາກສ່ວນ, ເປັນການສ້າງເວທີໃຫ້ທັງສອງຝ່າຍໄດ້ຮ່ວມມືກັນຢ່າງໃກ້ຊິດ ແລະ ມີປະສິດທິພາບໃນການຕິດຕາມ, ຊຸກຍູ້, ກວດກາ ແລະ ກວດສອບບັນດາວິສາຫະກິດລັດ. ບົດບັນທຶກສະບັບນີ້ຈະເປັນເຄື່ອງມືທີ່ສຳຄັນໃນການປະສານງານ ເພື່ອຮັບປະກັນວ່າການກວດສອບຈະຖືກປະຕິບັດຢ່າງທັນເວລາ, ຖືກຕ້ອງຕາມລະບຽບ ແລະ ມີຄວາມໂປ່ງໃສ, ເຊິ່ງຈະຊ່ວຍໃຫ້ສາມາດກວດສອບບັນຊີໄດ້ຢ່າງມີປະສິດທິຜົນສູງຂຶ້ນ. ຜ່ານການຈັດຕັ້ງປະຕິບັດບົດບັນທຶກສະບັບນີ້ ຄາດວ່າຈະສາມາດສ້າງຄວາມເປັນເອກະພາບໃນການນຳໃຊ້ຂໍ້ມູນ ແລະ ຫຼັກຖານຕ່າງໆ, ຫຼຸດຜ່ອນຄວາມຊ້ຳຊ້ອນໃນການເກັບກຳຂໍ້ມູນ, ສ້າງຄວາມສະດວກໃນການຕິດຕາມ ແລະ ປະເມີນຜົນການດຳເນີນງານຂອງວິສາຫະກິດ, ພ້ອມທັງເພີ່ມທະວີຄວາມຮັບຜິດຊອບຂອງພະນັກງານລັດຖະກອນທຸກຂັ້ນຕໍ່ຜົນສຳເລັດຂອງການປະຕິຮູບ.